ະບາຍດີ. ສະບາຍດີ. ຊື່ຫຍັງກໍຜູ້ສາວ? ຊື່ນ້ອຍ. ຊື່ນ້ອຍ. ໂອ້ ເປັນຄົນໄທໃສ? ຢູ່ວຽງຈັນ ຄົນວຽງຈັນ. ໂອ້ ຜູ້ງາມເນາະ. ໄດ້ຈັກປີລະ? ໄດ້ 24 ປີແລ້ວ. ມີແຟນລະບໍ່? ຍັງບໍ່ມີ ຊອກໃຫ້ແດ່. ນ້ອງຮັກເນາະ. ຊື່ຫຍັງກໍ? ຊື່ໄຊ. ຊື່ໄຊ. ໂສດເດີ. ຈະຊື່ຫຍັງ? ຊື່ນາງ. ຊື່ນາງ. ທັກທາຍສະບາຍດີ. ມື້ນີ້ລາຕີກໍມີໝູ່ລຸ້ນນ້ອງເນາະ ເຂົາເຈົ້າມາເຮັດວຽກຢູ່ວຽງຈັນ ເຂົາເຈົ້າໂທຫາລາຕີວ່າໄປເອົາເຄື່ອງຊ່ອຍແດ່ ເຄື່ອງເຂົາເຈົ້າຫັ້ນ ເຂົາເຈົ້າໄປເຮັດວຽກຢູ່ຮ້ານອາຫານ ຮ້ານອາຫານຫັ້ນປິດ ແລ້ວຫົວໜ້າຫັ້ນນະບອກໄປເອົາເຄື່ອງຢູ່ຮ້ານອາຫານ ມີຫຍັງກໍຂົນເອົາກັບວ່າຊັ້ນ ແລ້ວໂທຫາລາຕີວ່າໄປເອົາເຄື່ອງຊ່ອຍແດ່ ເຂົາເຈົ້າເອົາເຄື່ອງຢູ່ເຮືອນຫັ້ນ ເອົາເຄື່ອງຢູ່ຮ້ານຫັ້ນວ່າຊັ້ນ ມາໄວ້ເຮືອນ ມີຫຍັງກໍຊິເອົາ ມີຫຍັງກໍເອົາມາໄວ້ວ່າຊັ້ນ ລາຕີອອກໄປຮັບເອົາເພິ່ນກ່ອນ ເຄື່ອງຢູ່ຮ້ານເຂົານຳມາໄວ້ເຮືອນວ່າຊັ້ນ ໄປເບິ່ງຊິມີຫຍັງແດ່ ໝູ່ລຸ້ນນ້ອງເນາະ ເຂົາເຈົ້າເປັນລຸ້ນນ້ອງ. ຕອນນີ້ລາຕີກຳລັງເດີນທາງໄປເນາະ ປະມານ 3 ໂມງ ແດດຮ້ອນໆ ມື້ນີ້ນະພວກເຈົ້າ ແດດອາກາດຢູ່ວຽງຈັນຮ້ອນແທ້ຮ້ອນວ່າ ອາກາດວຽງຈັນມື້ນີ້ນະ. ຕອນນີ້ກໍເປັນຖະໜົນ 23 ສິງຫາເນາະ ຕັດໄປທາງດົງປະລານ ອອກໄປທາງໄອເຕັກ. ລາຕີກໍໃກ້ຊິຮອດແລ້ວເນາະ ກາຍໄຟແດງນີ້ໄປໜ້ອຍໜຶ່ງກໍແມ່ນແລ້ວພວກເຈົ້າ ຫຼັງສີແດງຫັ້ນເນາະ ເພາະວ່າຮ້ານອາຫານນີ້ເປັນຮ້ານອາຫານຈີນ ເຂົາເຈົ້າຫາກໍເປີດປີກາຍ ຄິດວ່າປະມານຮອດປີນີ້ແຫຼະ ປະມານປີໜຶ່ງນີ້ແຫຼະ ເຂົາເຈົ້າເປີດມານະ ແຕ່ກໍບໍ່ໄປບໍ່ມານະ ເຂົາເຈົ້າປິດຮອດແລ້ວພວກເຈົ້າເອີຍ. ເປັນຮ້ານອາຫານນີ້ເນາະ ຮ້ານໝໍ ຮ້ານກໍຄືຮ້ານນີ້ເນາະ. ຕອນນີ້ລາຕີກໍຮອດແລ້ວເນາະເຈົ້າ ຮອດຮ້ານອາຫານທີ່ລຸ້ນນ້ອງບອກມາເອົາເຄື່ອງຊ່ອຍຢູ່ນີ້ເນາະ ເພາະວ່າລາຕີມາຮອດນີ້ແລ້ວ ໂທຫາເພິ່ນກ່ອນ. ເມື່ອກີ້ລາຕີໂທຫາລາວ ທີ່ແມ່ນເພິ່ນຄາວຽກ ລາຕີຊິໂທຮອບສອງ ເພາະວ່າເມື່ອກີ້ລາວບອກວ່າມາເອົາເຄື່ອງຊ່ອຍແດ່ຢູ່ຮ້ານອາຫານນີ້ ລາຕີກໍໄດ້ອອກມາຮອດຮ້ານອາຫານແລ້ວ ເພາະວ່າຢູ່ໃນຫັ້ນເນາະ ຫົວໜ້າເພິ່ນຫັ້ນນະປິດຮ້ານ ແລ້ວເຄື່ອງຢູ່ໃນຮ້ານຫັ້ນນະ ໃຫ້ພະນັກງານປັນກັນ ແລ້ວລາວກໍເລີຍໂທບອກລາຕີມາເອົາເຄື່ອງຊ່ອຍແດ່ ເຮົາບໍ່ມີລົດ ໃຫ້ເອື້ອຍມາເອົາເຄື່ອງຊ່ອຍເຮົາແດ່ ມີເຄື່ອງຫຼາຍອັນຢູ່ ເອື້ອຍມາເອົາເຄື່ອງຊ່ອຍເຮົາແດ່ໄດ້ບໍ່? ລາຕີກໍເລີຍມາເອົາເຄື່ອງຊ່ອຍນາງ ໄປເບິ່ງກັນ ຊິໂທຫາລາວຕື່ມບາດໜຶ່ງກ່ອນ. ຮ້ານອາຫານເພິ່ນຍັງເປີດບໍ່ໄດ້ດົນ ກໍຊິປິດແລ້ວ ແຕ່ເປັນຮ້ານອາຫານຈີນ ຮ້ານຈຸ້ມມາລາ ປະມານນີ້ແຫຼະ. ລາຕີກໍບໍ່ເຄີຍເຂົ້າມາຮ້ານນີ້ຈັກເທື່ອ ໄປເຂົ້າໄປເບິ່ງໃນກັນ ໄປເຂົ້າໄປເບິ່ງຮ້ານຈະປິດ. ລາຕີກໍມາເອົາເຄື່ອງຢູ່ຮ້ານນີ້ນີ້ເລີຍເຈົ້າ ບໍ່ຮູ້ວ່າເຂົ້າໄປໃນພຸ້ນໄດ້ບໍ່ ຊິໂທຫານາງເບິ່ງກ່ອນ. ນາງເພິ່ນກໍມາຖາມເນາະເຈົ້າ ລາຕີຊິເຂົ້າໄປຫາເພິ່ນກ່ອນ. ນາງບອກວ່າເຂົ້າມາໃນເລີຍວ່າຊັ້ນ ແຕ່ບໍ່ໄຂປະຕູໃຫ້ ລາຕີກໍເລີຍຈອດລົດໄວ້ນອກເນາະເຈົ້າ. ໄປຫານາງເພິ່ນກ່ອນ ເພິ່ນຢູ່ໃສ ບໍ່ຮູ້ນາງເພິ່ນຢູ່ໃສບັດນີ້ນະ. ເອົ້າ ເມື່ອກີ້ບອກມາ ແຕ່ບໍ່ຮູ້ຢູ່ໃສ. ລາວເຄື່ອງມາໃຫ້ເຈົ້າ ມີຕູ້ຊັກຜ້ານຳແມ່ນບໍ່? ມີແຕ່ສາວໆ ງາມໆ ສູ້ໆ ບໍ່ຊ່ອຍເຂົານະ ເຂົາໄປເອງ. ດຽວ ເວລາ ລາວ ຂົນເຄື່ອງຂຶ້ນລົດພວກເຈົ້າ ຜູ້ສາວບັກງາມໆ ຍົກບັກໜັກ. ນ້ອງໆ ເພິ່ນມັນໆ ເຈົ້າ ຕູ້ຊັກຜ້າເຂົາຍົກຂຶ້ນແພ້. ເວລາດຽວຊິໄປເອົາໂທລະສັບກ່ອນ. ເບິດລະຫວາ ເບິດລະອັນລະ. ໂອເຄ ສະບາຍດີ. ສະບາຍດີ. ຊື່ຫຍັງກໍຜູ້ສາວ? ຊື່ນ້ອຍ. ຊື່ນ້ອຍ. ໂອ້ ເປັນຄົນໄທໃສ? ຢູ່ວຽງຈັນ ຄົນວຽງຈັນ. ໂອ້ ຜູ້ງາມເນາະ. ໄດ້ຈັກປີລະ? ໄດ້ 24 ປີແລ້ວ. ມີແຟນລະບໍ່? ຍັງບໍ່ມີ ຊອກໃຫ້ແດ່. ຍັງໂສດຢູ່ເດີ. ຍັງໂສດຢູ່ເດີ ຊອກແຟນໃຫ້ແດ່. ສະເປັກມັກແບບໃດເຈົ້າ? ບໍ່ມີສະເປັກ ແຕ່ວ່າຄັນດີກໍມັກ. ຄົນບໍ່ມີສະເປັກ ບໍ່ມີສະເປັກ ແຕ່ຄັນດີກໍມັກ. ມັກຄົນດີຂອງເຈົ້າ ມັກຄົນທີ່ມັກເຮົາຫັ້ນແຫຼະ. ບໍ່ມັກຫຼໍ່ ບໍ່ມັກສະໄລເນາະ ມັກແຕ່ມີຄົນທີ່ມັກເຮົາແມ່ນບໍ່? ແມ່ນ. ໂອເຄ ຜູ້ງາມເດີເຈົ້າ. ເປັນສາວໃສເກາະ? ວຽງຈະເລີນ ບ້ານຢູ່ວຽງຈະເລີນ ຢູ່ທາດຫຼວງ. ໂອ້ ເປັນຄົນນະຄອນຫຼວງວຽງຈັນ. ແມ່ນ ນະຄອນຫຼວງວຽງ. ຂອບໃຈ. ເຈົ້າເຮັດວຽກຢູ່ນີ້ຫວາ? ເຮັດວຽກຢູ່ນີ້. ເຮັດວຽກຢູ່ນີ້ ຢູ່ດົນລະຫວາ? ປະມານ 5-6 ເດືອນນີ້ແຫຼະ 5-6 ເດືອນ. ເປັນຫຍັງເຂົາເຈົ້າຄືປິດ? ຂາດທຶນ ຂາດທຶນ ແມ່ນ ຄ່າເຊບອີ່ຫຍັງກໍຫຼາຍແລ້ວເດ້ເນາະ 30,000 ຢວນ ຄ່າເຊບສອງຄົນ ເຂົາເຈົ້າກໍເລີຍປິດເນາະ. ເພາະວ່າມັນບໍ່ໄດ້ກຳໄລ ເພາະວ່າມາຮັບເອົາເຄື່ອງນຳເຂົາເຈົ້າເນາະ ແລ້ວກໍເລີຍອັນນີ້ ເປັນໝູ່ຕໍ່ໝູ່ ກໍເລີຍຮູ້ຈັກກັນ ກໍເລີຍຂໍຖ່າຍຄລິບນຳເພິ່ນ. ຂອບໃຈເດີ ຂອບໃຈຫຼາຍເຈົ້າ ຂອບໃຈ. ເປັນເຄື່ອງເປັນຫຍັງເອົາເບິດລະຫວາ ນ້ອງຮັກເນາະ. ຊື່ຫຍັງກໍ? ຊື່ໄຊ. ຊື່ໄຊ. ໂສດເດີ ໂສດເດີ ເປັນສາວໂສດ. ເປັນນ້ອງຮັກ ໄດ້ຈັກປີຈັກລະກໍເຈົ້ານະ? ໄດ້ 24 ແລ້ວ ໄດ້ 24 ປີ. ຍັງເດັກນ້ອຍຢູ່. ເປັນສາວໃສກໍ? ເປັນສາວໃສກໍ? ຊຳເໜືອຫວາ? ອຸດົມໄຊເດີ. ຢູ່ພາກເໜືອ ຢູ່ອຸດົມໄຊ. ລາຕີກໍຊິອອກກັບກ່ອນ ເພາະເຄື່ອງເບິດແລ້ວເນາະ ພາກັນເອົາເຄື່ອງເບິດແລ້ວກໍຊິພາກັນອອກກັບບ້ານ ກັບບ້ານລາຕີ. ໂອເຄ ເຈີກັນຢູ່ທີ່ບ້ານ ບາຍບາຍ. ໂອເຄ ຕອນນີ້ກໍໄດ້ເຄື່ອງເບິດແລ້ວເນາະ ຊິພາກັນອອກກັບບ້ານ ຈະເອົາເຄື່ອງໄປຝາກຂົນສົ່ງຢູ່ອະນຸສິດຫວາ? ໂດຍ ອະນຸສິດ. ມີແຕ່ຜູ້ສາວງາມໆ ພວກເຈົ້າ. ຕອນມາ ມາຜູ້ດຽວ ກັບສາມ ມີແຕ່ຜູ້ງາມໆ ຂອງແຖມ. ໂອເຄ ເຈີກັນຢູ່ອະນຸສິດ ເອົາເຄື່ອງໄປຝາກໃຫ້ນາງກ່ອນ. ໂອເຄ ບາຍບາຍ. ດຽວນີ້ລາຕີກໍເອົາເຄື່ອງມາສົ່ງນ້ອງໆເພິ່ນແລ້ວເນາະ. ໂອເຄ ເມື່ອກີ້ນີ້ ເອົາອອກກ່ອນ ເອົາອອກໄປລຸ່ມກ່ອນກໍໄດ້. ຕອນນີ້ລາຕີກໍເອົາເຄື່ອງມາສົ່ງນ້ອງໆເພິ່ນແລ້ວເນາະ. ໄດ້ ໄດ້ ໄດ້. ຕູ້ຊັກຜ້າ ຊິຝາກໄປບ້ານອຸດົມໄຊ. ໂລເທົ່າໃດກໍຢູ່ນີ້ນະ? ເປັນເຄື່ອງໃຫຍ່ແບບນີ້ໂລເທົ່າໃດ? ຕົວນີ້ມັນເປັນພັດສະດຸພິເສດ. ແລ້ວໄລ່ເປັນອັນນັ້ນ ອັນເລີຍຫວາ? ແມ່ນ. ອັນເທົ່າໃດລະ? ຈັກ ໂດຍ. ເລີ່ມຕົ້ນ 7,000 ກີບ. ເປັນແກັດໃໝ່ນະຄັບ. ຄ່າຝາກເທົ່າໃດເກາະ? ບໍ່ ເອົາຫໍ່ເລີຍ 250,000 ອັນເທົ່າໃດອະ? ເອົາລວມເລີຍ ກໍບໍ່ໄດ້ແພງ. ບໍ່ມີແກັດເຮັດຈັ່ງໃດຊັ້ນບັດນີ້? 250,000 ວ່າຊັ້ນ ກະຄ່າຂົນສົ່ງ ຄ່າຝາກທັງເບິດ. 55 ໂລລະຕີ ລອງຊັ່ງນ້ຳໜັກ. ແມ່ນຕົວນີ້ແຊບວ່າເບິ່ງ. ນາງເອົາຂອງດີມາຝາກວ່າຊັ້ນ ວ່າແຊບວ່າຊັ້ນພວກເຈົ້າ. ຂອງມັກ ຂອງມັກ. ມ້ຽນໄວ້ດູ. ແລ້ວກໍມີ ຕົວນີ້ຍັງບໍ່ໄດ້ແກະກ່ອງເທື່ອເນາະ ນາງເອົາມາຝາກ. ໂອ້ຍ ມື້ແລງຊິໄດ້ຕັ້ງວົງແລ້ວພວກເຈົ້າ. ຊ່ວງນີ້ຕັ້ງວົງຕະຫຼອດລະຕີນະ. ກະນາງເພິ່ນຢາກຮ້ອນໆເດໜຶ່ງ ກະຫາກໍມາຮອດເຮືອນ. ໂອເຄ ລະຕີຮອດເຮືອນລະ. ອັນນີ້ໃສ່ນ້ຳຮ້ອນເລີຍລະ. ໂດຍ ຂອບໃຈ. ຊິຖາມກ່ອນຢູ່ຫັ້ນ ເງິນເດືອນ ເດືອນໜຶ່ງເທົ່າໃດກໍໃສ່? ເດືອນ 6 ລ້ານ. ເດືອນໜຶ່ງ 6 ລ້ານ. ແຕ່ວ່າບໍ່ມີແລ້ວເດ ດຽວນີ້ ດຽວນີ້ບໍ່ມີແລ້ວວ່າຊັ້ນເນາະເຈົ້າ. ເດືອນໜຶ່ງ 6 ລ້ານ. ອັນໄປເຂົ້າໃໝ່ກໍ 6 ລ້ານຫວາ? ຕອນໄປມາໃໝ່ ຕອນມາທຳອິດຫັ້ນເດືອນ 3 ລ້ານ. ໂອ້ 3 ລ້ານ ແລ້ວເຂົາເຈົ້າຂຶ້ນໃຫ້ຮອດ 6 ລ້ານເນາະ. ກໍດີ ແຕ່ເຂົາເຈົ້າປິດໄວໂພດເຈົ້າ. ເປີດບໍ່ທັນຮອດປີຊ້ຳຕິແມ່ນບໍ່? ຮອດບໍ່? ເຂົາເຈົ້າເປີດຮ້ານຫັ້ນນະ. ປັບ ມັນຮອດປີແລ້ວ ພໍດີຮອດປີແລ້ວກໍເລີຍ ພໍດີຄົບປີ ຄົບປີແລ້ວກໍປິດເລີຍພວກເຈົ້າ. ປິດກະທັນຫັນ ແລ້ວກໍໂທບອກໄປເອົາເຄື່ອງຊ່ອຍ ແລ້ວກໍນາງກໍເອົາເຄື່ອງເອົາຫຍັງມາຕ້ອນ. ໂອເຄ ຈັ່ງໃດກໍຂອບໃຈຫຼາຍໆ ບາຍບາຍໃສ່. ຂອບໃຈ. ພີ່ສາວ ສະບາຍດີ. ເຈົ້າຊື່ຫຍັງ? ຊື່ນາງ. ຊື່ນາງ. ໂອ້ ມາເຮັດຫຍັງຢູ່ພີ້ເຈົ້າ? ຢູ່ວຽງຈັນ. ມາເຮັດວຽກ. ມາດົນແລ້ວຫວາ? ມາດົນ ປະມານໄດ້ເດືອນໜຶ່ງ. ຫວາ ກໍໄດ້ຈັກປີແລ້ວກໍສາວນາງ? 18. 18 ປີ. ໂອ້ ໄດ້ເຮັດວຽກເດືອນໜຶ່ງແລ້ວກໍຮ້ານປິດແມ່ນບໍ່? ແມ່ນ. ຮ້ານໄດ້ເງິນເດືອນຢູ່ຫວາ? ໄດ້. ໄດ້ຢູ່. ຈະເປັນຄົນໄທໃສເກາະ? ຢູ່ ເປັນຄົນອຸດົມໄຊ. ເປັນຄົນອຸດົມໄຊ. ເປັນນ້ອງເພິ່ນຫວາ ຫຼືວ່າຈັ່ງໃດ? ເປັນນ້ອງ. ອໍ ເປັນລູກພີ່ລູກນ້ອງກັນເນາະ. ແມ່ນ. ເມື່ອກີ້ກໍເລີຍບໍ່ເຫັນນາງ ນາງຫາກໍນຳມາຫາ ຊື່ນາງແຫຼະເນາະ. ນາງກໍເລີຍນຳມາຫາ ລາຕີກໍເລີຍຂໍຖ່າຍຄລິບນຳລາວ. ອັນ ມີແຟນແລ້ວຫວາເຈົ້າ? ຍັງບໍ່ມີ. ຍັງບໍ່ມີ. ສະເປັກ ເປັນແບບໃດກໍສະເປັກນະ ຄົນທີ່ມັກນະ? ບໍ່ມີສະເປັກ. ບໍ່ມີ. ບໍ່ມີຫວາ ລາວມັກຜູ້ຊາຍແບບໃດຊັ້ນ? ສູງຂາວ. ສູງຂາວ ບໍ່ມີສະເປັກ ແຕ່ມັກຜູ້ຊາຍ ແຕ່ສິ່ງທີ່ໄດ້. ບໍ່ມີສະເປັກ ແຕ່ມັກຜູ້ຊາຍສູງຂາວ. ແຕ່ສິ່ງທີ່ໄດ້ຄືເຕ້ຍຈ້າ. ມັກປະເທດໃດກໍ ປະເທດ ຄົນຕ່າງປະເທດຫວາ ຫຼືວ່າມັກຄົນລາວ? ຄົນຕ່າງປະເທດ. ຄົນຕ່າງປະເທດ ມັກປະເທດໃດ? ຂໍຖາມແດ່ ບໍ່ເປັນຫຍັງ. ຍັງບໍ່ຮູ້. ບໍ່ຮູ້. ເອີ ແຕ່ມັກຄົນຕ່າງປະເທດເນາະ. ເອີ ສາວນາງຫັ້ນເປັນຄົນອັນ ແມ່ນຫຍັງເກາະ ເປັນຄົນອຸດົມໄຊເນາະ ອາຍຸ 18 ປີ ສະເປັກເພິ່ນມັກຄົນຂາວສູງວ່າຊັ້ນເຈົ້າ ເປັນຄົນຕ່າງປະເທດເນາະ. ຖ້າຜູ້ໃດສົນໃຈກໍຕິດຕໍ່ນ້ອງຮັກລາຕີເນາະ ເປັນນ້ອງຮັກລາຕີ ຄົນຮູ້ຈັກກັນ. ໂອເຄ ຂອບໃຈຫຼາຍໆເຈົ້າ. ປະມານເຄິ່ງເດືອນແລ້ວຈຶ່ງໄປເຮັດວຽກ. ໂອເຄ ບາຍບາຍ ມື້ໜ້າເຈີກັນໃໝ່ເດີ. ບາຍບາຍ ເດີ ເອລາ ຂອບໃຈຫຼາຍໆເດີ. ໂອເຄ ມື້ໜ້າມາຫຼິ້ນໃໝ່. ຂອບໃຈຫຼາຍໆ. ຂອບໃຈຄືກັນ ຂອບໃຈຄືກັນ. ມື້ນີ້ມາແກະວາຍສູ່ຟັງ ສູ່ກິນ. ເອົາ ຂອບ FC ແດ່ແມ່ ຂອບ FC ແດ່. ບາຍບາຍ ບາຍບາຍ. ຂໍໃຫ້ເດີນທາງປອດໄພ. ມື້ໜ້າມາຫາໃໝ່. ໂອເຄ ບາຍບາຍ.